ສະບາຍດີ, ມື້ນີ້ຊິພາທຸກຄົນໄປເບິ່ງອັນນ່າ ແຖວບ້ານຈັດສັນບ້ານນາລິວເນາະ, ຫຼັງທີ່ໄດ້ຮັບອຸທົກກະໄພນ້ຳຖ້ວມ ວ່າມັນຊິເສຍຫາຍປະມານເລີ. ແມ່ນ້ຳກໍບໍ່ໄຫຼເຍີປານເລີເນາະ, ແຕ່ວ່າເວລາມັນມານີ້ ໂອ້ ໂຫດຮ້າຍແຮງເນາະ. ແມ່ນ້ຳນ້ອຍໆນີ້ຂຶ້ນມາພີ້ ຂຶ້ນຖ້ວມຮອດປະເທດເລີຍນະ. ວ່າແຖວພາກເໜືອເປັນຮ້ານອາຫານນາລິວໜຶ່ງ. ແຖວພາກທາງເໜືອຫັ້ນແມ່ນບໍ່ເຫຼືອເລີຍເນາະ, ໂຕອັນນ່າ ຕູບທາງເໜືອຫັ້ນ ມັນຍັງເຫັນແຕ່ອັນນ່າ ຫຼັງຄາ ເສຍຫາຍໜັກໜ່ວງ. ນີ້ແມ່ນທາງເຂົ້າບ້ານຈັດສັນບ້ານນາລິວ. ນ້ຳກໍປະມານນີ້ ແຕ່ວ່າເວລາມັນໄຫຼນອງມາ ເວລານ້ຳນອງມັນມາ ຈັກລຸກແຕ່ທາງເລີມາ. ນີ້ຖືວ່າຖ້ວມເມັດ. ບໍ່ເຫຼືອເລີຍ ອັນນີ້ຂຶ້ນລາດຮອດກະພີ້ເລີຍ ແຖວນີ້. ໂນ່ນນີ້ກໍຍັງຂຶ້ນມາເນາະ. ຮົ້ວກໍລົ້ມ. ເຮືອນຫຼັງນີ້ກໍໜ້າຈະເຂົ້າເນາະ ນ້ຳຮອດພີ້ເລີຍ. ອັນນີ້ກໍຖ້ວມ ໜ້າຈະຖ້ວມເມັດແຫຼະແຖວນີ້ນະ. ຂຶ້ນມາຖ້ວມຮອດກະພີ້ນະ. ຖ້ວມເທື່ອນີ້ຖືວ່າເກືອບເປັນຄັ້ງປະຫວັດສາດເນາະ ເພາະວ່າບໍ່ເຄີຍຍິນຂ່າວວ່າຊຳເໜືອນີ້ຖ້ວມເຮັງປານນີ້ຈັກເທື່ອ. ນີ້ກໍໜ້າຊິຮອດ ໜ້າຊິຮອດ. ຖ້ວມທາງເປື້ອນເມັດ. ທີ່ວ່າບໍລິເວນນີ້ເປັນຂີ້ຕົມເມັດ ເພາະ າະວ່ານ້ຳຂຶ້ນມາຮອດ ນ້ຳຂຶ້ນມາຮອດພີ້ເລີຍ. ສັງເກດເບິ່ງ ອັນ ກໍເສົາຕົວນີ້ ນ້ຳມັນອາດຈະຂຶ້ນມາຮອດກະພີ້ເລີຍ ປະມານພຽງແອວ. ໄດ້ຮັບຜົນກະທົບໜັກເນາະ. ນີ້ກະເພິ່ນເອົາລົດມາກວາດຊັ້ນ ແຕ່ເມື່ອກີ້ແມ່ນດິນໂຟນສູງ. ນີ້ ອັນນີ້ຕູບຮ້ານນາລິວໜຶ່ງ ຕະກີ້ແມ່ນຍັງເຫັນແຕ່ຈອມຫຼັງຄານີ້ເນາະ ຍັງເຫັນແຕ່ຈອມຫຼັງຄານີ້. ນີ້ ຖ້າສັງເກດເບິ່ງດີໆ ມັນຈະເຫັນຮອຍນ້ຳຕອນມັນຂຶ້ນສູງຊ່ຳເລີ. ຕູບຮ້ານນາລິວໜຶ່ງນີ້ແຫຼະ. ທົບໜັກເນາະ. ອັນນີ້ແມ່ນຮ້ານນາລິວໜຶ່ງ ໄດ້ຮັບຜົນກະທົບຢ່າງຮ້າຍແຮງ. ນ້ຳຖ້ວມເຂົາເລີຍ. ບໍ່ແນ່ໃຈວ່າລະດັບນ້ຳຮອດຊ່ຳເດີ ແຕ່ແນ່ນອນວ່າມັນຊິຖ້ວມຫັ້ນແຫຼະ. ນີ້ພາຍໃນຮ້ານ. ໄດ້ຍິນຂ່າວເພິ່ນວ່າ ຕູ້ລຳໂພງເນາະ ເຄື່ອງສຽງອະໄລຕ່າງໆ ຫັ້ນຖ້ວມໝົດ. ດູດນ້ຳອອກ. ໂອ້ ຂຶ້ນຮອດທ່າເລີຍ. ກໍຫ້ອຍຂີ້ເຫຍື້ອພີ້ເລີຍ. ໂອ້ ບໍ່ທັນເອົາເລີຍເຄື່ອງ ເຄື່ອງສຽງກໍຈົມຢູ່ນີ້ເລີຍ. ນີ້ ລະດັບນ້ຳໄປຫຼັງຄາພີ້ເລີຍ. ປານ້ອງກໍອອກໝົດ. ເຫັນບໍ່ ເຫັນຕູບເປ່ເພລົງໝົດ. ແມ່ນຮອດພີ້ນະ ລະດັບນ້ຳນະ ຮອດກະຊື່ຮ້ານພີ້ເລີຍ. ເຄື່ອງເສຍຫາຍຫຼາຍຢ່າງ ເພິ່ນວ່າບໍ່ທັນເອົາເລີຍ. ເສຍຫາຍໜັກ. ຕອນນີ້ເພິ່ນກຳລັງໃຊ້ອັນຈັກເປີມນ້ຳ ເປີມນ້ຳຈາກໜອງອອກ. ນີ້ ແຕ່ກີ້ບໍ່ໄດ້ເປັນໂພນຂີ້ດິນແນວນີ້ ຫຼັງຈາກທີ່ນ້ຳຖ້ວມແລ້ວ ມັນກະຈັກໄຫຼແຕ່ທາງເດີມມາກໍບໍ່ຮູ້. ເຮືອນແຖວນີ້ຖືວ່າບໍ່ລອດຈັກຫຼັງເນາະ. ນີ້ ຂີ້ດິນຂີ້ຊາຍ. ອັນນີ້ເປັນເຮືອນຂອງປະຊາຊົນຫຼັງ ທາງຫຼັງຫັ້ນນະ ຮ້ານນາລິວໜຶ່ງ. ເຫັນຮູບຕອນນັ້ນເຫັນແຕ່ປະຊາຊົນງອຍຢູ່ກັບຫຼັງຄາຊັ້ນສອງພຸ້ນແຫຼະ ຕອນນ້ຳມັນມາ ມັນມາໄວ. ຕອນມາແລ້ວບໍ່ທັນຊິອອກ ເຂົາເລີຍເຊີນະ ເຊືອກເຊີເລີຍ ເພື່ອຊ່ອຍເອົາຄົນຂຶ້ນມາ. ໂຕນັ້ນເປັນຂົວເນາະ ຂ້າມມາບ້ານນາລິວ ຕອນນ້ຳມາຂຶ້ນມາຮອດພີ້ເລີຍ. ຕອນມັນຂຶ້ນມາ ຂຶ້ນມາຮອດພີ້. ຈຸດເຮົາຢືນຢູ່ປັດຈຸບັນນີ້ກະ ນ້ຳກະຂຶ້ນມາຮອດເນາະ. ເຮືອນຈຸດນີ້ແມ່ນບໍ່ເຫຼືອ ບໍ່ເຫຼືອເລີຍ ຕາກເສື້ອຕາກຜ້າ ເພາະວ່ານ້ຳເຂົ້າຖ້ວມໝົດ. ຂີ້ຝຸ່ນຂີ້ຕົມກໍເຂົ້າເຮືອນ ເຂົາເຈົ້າຫາກໍລ້າງອອກ. ອັນນີ້ເປັນອັນນ່າ ຂົວ ບ່ອນຂົວ ບໍລິເວນຂົວ. ຕອນມັນມານີ້ຂ້າມຂົວເລີຍນະ ຂຶ້ນມາຮອດເຮືອນ ເຮືອນຫຼັງນັ້ນກໍຍັງເຂົ້ານະ ກຳແພງສູງປານນັ້ນກໍຍັງເຂົ້າໄດ້. ສອງຟາກແມ່ນ້ຳຖືວ່າເຂົ້າໝົດເນາະ. ຟາກທາງນີ້ກໍໄດ້ຮັບຄວາມເສຍຫາຍໜັກ ແລ້ວກໍທາງນີ້ກໍໄດ້ຮັບຄວາມເສຍຫາຍໜັກ. ໄດ້ຂ່າວວ່າມີເຮືອນຫັ້ນນະ ເຮືອນຄົວໄຫຼໄປກັບສາຍນ້ຳຫັ້ນເນາະ. ນີ້ ອັນນີ້ກໍເສຍຫາຍໜັກເນາະ. ອນນ້ຳມາແມ່ນລຸເຂົ້າກຳແພງໂຕນີ້ເລີຍ. ເຂົາເຈົ້າຫາກໍກໍ່ມື້ວານ. ເສດຂີ້ເຫຍື້ອ ເປັນໄມ້ເປັນຫຍັງກໍຍັງຄ້າງຢູ່ຫຼາຍ. ອະນາໄມກໍຍັງບໍ່ທັນໝົດ. ເອົານ້ຳມາຖ້ວມ. ອັນນີ້ເປັນຄອບຄົວທີ່ເຮືອນໄຫຼສະເໝິດເນາະ, ເຮືອນແມ່ນໄຫຼໝົດ. ໂຕນີ້ກໍຫາກໍຕັ້ງມື້. ຂະໜາດເຮືອນໂຕນີ້ກໍຍັງຖ້ວມ. ມັນຢູ່ເກີແຄມນ້ຳ. ໜັກລະແມ່ນຄອບຄົວນີ້ ເຮືອນກໍໄຫຼ.